ນຈັ່ງໃດໃນການເຈາະກະເປົາ ງ່າຍບໍ່? ງ່າຍຂຶ້ນບໍ່? ຕອນທີແລກກໍຍາກ ຍາກບໍ່? ແຕ່ວ່າເຮັດແລ້ວກໍງ່າຍ ເຮັດ ລອງເຮັດໄດ້ແລ້ວກໍງ່າຍ. ແມ່ນບໍ່? ໂດຍ. ກະເປົານີ້ມາດຕະຖານ ກະເປົາໜ້າຂອງເສື້ອຟາມາລີພີ່ນ້ອງເນາະ ກະເປົາໜ້າເສື້ອຟາມາລີເນາະ ກະຄືນ້ອງໆນັກຮຽນເພິ່ນຖາມເນາະ ເລື່ອງກະເປົາເນາະ ຂະໜາດຂອງກະເປົາໂຕນີ້ເຂົ້າມານີ້ແມ່ນ 4 ນິ້ວກັບ 2 ຫວຽດເນາະ ໂຕນີ້ 4 ນິ້ວກັບ 2 ຫວຽດ ແລະຄວາມທີ່ວ່າກວ້າງເນາະ ຂອງໜ້າກະເປົາກະຢູ່ປະມານ 0.7 0.7 ເນາະ ໂດຍ. ຢູ່ 0.7 ແລະວິທີໃນການເຈາະ ຖ້າເຮົາບໍ່ໝັ້ນໃຈໃນການທີ່ເຮົາຈະລົງມືຕົວຈິງໃນໂຕເສື້ອເນາະ ເຮົາກໍເອົາຜ້າເສດມາທົດລອງແບບຊີ້ເນາະ ມາທົດລອງແບບນີ້ເນາະ ນ້ອງໆນັກຮຽນເຂົາເຈົ້າບໍ່ກ້າລົງໃນຕົວຈິງເນາະ ໃນຕົວຈິງທີ່ລົງນຳເສື້ອ ເຂົາເຈົ້າກໍຈະມາລອງຜ້າເສດແບບນີ້ເນາະ ໃນການເຈາະກະເປົາ. ກະເປົາທາງໜ້ານີ້ ມາດຕະຖານກໍຄື 4 ນິ້ວກັບ 2 ມິນແມ່ນບໍ່? ໂດຍ. 4 ນິ້ວກັບ 2 ມິນພີ່ນ້ອງເນາະ ເພາະວ່າແມ່ແກ້ວສອນຢູ່ນີ້ ແມ່ແກ້ວຈະໄລ່ເປັນນິ້ວເນາະ ຈະໄລ່ເປັນນິ້ວ ເພາະວ່າຈະບໍ່ໄດ້ໄລ່ເປັນເຊັນ. ຖ້າຜູ້ໃດທີ່ວ່າມາໄລ່ເປັນເຊັນນີ້ ແບບຫັ້ນ ຖາມວ່າເຂົ້າໃຈບໍ່? ແມ່ແກ້ວເຂົ້າໃຈບໍ່? ແມ່ແກ້ວເຂົ້າໃຈ ແຕ່ນັກຮຽນ ນ້ອງໆນັກຮຽນເຂົາເຈົ້າອາດຈະບໍ່ເຂົ້າໃຈໃນການທີ່ເຮົາສອນເນາະ. ສະນັ້ນ ເຈາະກະເປົານີ້ ຖ້າເຮົາບໍ່ກ້າໃນການທີ່ວ່າເຮົາຈະລົງຕົວຈິງໃນໂຕເສື້ອເນາະ ເຮົາກໍຈະເອົາແພມາໃຫ້ລອງແບບນີ້ເນາະທຸກຄົນ ໃນການສອນເນາະ ຈະເປັນປະມານນີ້ເນາະ. ດຽວແມ່ແກ້ວຈະອັບເດດໃຫ້ເບິ່ງອີກເທື່ອໜຶ່ງໃນວິທີເຈາະ ເຮົາຈະເອົາໂຕໃດລົງກ່ອນ ແລະເຮົາຈະເອົາໂຕໃດທີ່ວ່າຂຶ້ນເທິງເນາະ ຫຼືວ່າລົງລຸ່ມເຕັງໃສ່ກັນໄດ້ນະເນາະທຸກຄົນ. ດຽວຖ້າຕິດຕາມຕໍ່ໄປ.